ກຳມະຈອນແມ່ນການເຕັ້ນຂອງເສັ້ນເລືອດເຕັ້ນໃນຮ່າງກາຍ ແລະ ມັນຈະກົງກັນຂ້າມກັບຈັງຫວະການເຕັ້ນຂອງຫົວໃຈຂອງຄົນເຮົາ. ວິທີນັບ ຕ້ອງມີໂມງທີ່ມີເຂັມວິນາທີທີ່ເດີນໄດ້ດີ. ໃຫ້ຄົນເຈັບນອນຢູ່ໃນທ່າທີ່ສະບາຍ. ບອກໃຫ້ເຂົາເຈົ້າຮູ້ວ່າເຮົາຈະເຮັດຫຍັງ. ໃຊ້ປາຍນິ້ວຊີ້, ນິ້ວກາງວາງລົງບ່ອນກຳມະຈອນ, ບີບລົງເບົາໆ, ຫ້າມບີບແຮງ ຫຼື ໃຊ້ນິ້ວໂປ້ມືບີບພ້ອມທັງເບື້ອງເຂັມວິນາທີ ແລະ ນັບໄປພ້ອມວ່າມັນເຕັ້ນຈັກບາດ ຫຼື ຈັກເທື່ອຕໍ່ວິນາທີ ຫຼື 15 ວິນາທີ ຫຼື 30 ວິນາທີ. ຖ້ານັບຄົນເຕັມ 1 ນາທີ, ໃຫ້ໄລ່ເອົາໂລດຕາມທີ່ນັບໄດ້ທີ່ມັນເຕັ້ນນັ້ນ. ຖ້ານັບເອົາມັນເຕັ້ນຕໍ່ 15 ວິນາທີ, ໃຫ້ເອົາ 4 ມາຄູນອອກເລີຍ. ຖ້ານັບເອົາ 30 ວິນາທີ, ໃຫ້ເອົາ 2 ມາຄູນແລ້ວໄລ່ອອກເລີຍ. ບ່ອນຈັບກຳມະຈອນໄດ້ມີຢູ່ຫຼາຍບ່ອນໃນທົ່ວຮ່າງກາຍ. ບ່ອນໃດມີເສັ້ນເລືອດເຕັ້ນ ຫຼື ເສັ້ນເລືອດແດງ ຈະເອົາກຳມະຈອນໄດ້ໝົດ ເຊັ່ນ ເສັ້ນເລືອດເຕັ້ນຢູ່ຂະໝັບ, ໜ້າ, ຂໍ້ມື, ຂໍ້ພັບແຂນສອກ, ແອບແອຂາ, ຢູ່ຄໍ ແລະ ບ່ອນອື່ນໆ. ກຳມະຈອນເຕັ້ນປົກກະຕິມີດັ່ງນີ້ ເຊັ່ນ ເດັກເກີດໃໝ່ 120 ຫາ 140 ເທື່ອຕໍ່ນາທີ, ເດັກນ້ອຍ 90 ຫາ 120 ເທື່ອຕໍ່ນາທີ, ຜູ້ໃຫຍ່ 70 ຫາ 80 ເທື່ອຕໍ່ນາທີ, ຜູ້ເຖົ້າ 60 ຫາ 90 ເທື່ອຕໍ່ນາທີ, ເດັກຢູ່ໃນທ້ອງ 140 ຫາ 160 ເທື່ອຕໍ່ນາທີ. ຄົນປົກກະຕິ ກຳມະຈອນເຕັ້ນໜ້ອຍກວ່າ 60 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນຊ້າ. ກຳມະຈອນເຕັ້ນຫຼາຍກວ່າ 100 ເທື່ອຕໍ່ນາທີ ແມ່ນກຳມະຈອນເຕັ້ນໄວ. ກຳມະຈອນປ່ຽນແປງແມ່ນເວລາຕື່ນເຕັ້ນ, ຕົກໃຈ, ອອກແຮງງານ, ຕາມອາຍຸການ.